ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 2 ຂອງໜ່ວຍພັກທະນາຄານນະໂຍບາຍ ທີ່ຂຶ້ນກັບຄະນະພັກຮາກຖານທະນາຄານແຂວງຫົວພັນ ໄດ້ເປີດຂຶ້ນໃນວັນທີ 4 ມີນາ 2025 ນີ້ ຢູ່ທີ່ຫ້ອງປະຊຸມທະນາຄານນະໂຍບາຍ ໂດຍການເປັນປະທານຂອງສະຫາຍ ບຸນເຊີຍ ແກ້ວນາຕານ ເລຂາໜ່ວຍພັກ ຫົວໜ້າທະນາຄານນະໂຍບາຍແຂວງຫົວພັນ, ເປັນກຽດເຂົ້າຮ່ວມຂອງສະຫາຍ ນາງ ລ້ອງຄຳ ພອນມີໄຊ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຫົວພັນ ພ້ອມດ້ວຍແຂກຖືກເຊີນ ແລະ ສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງບົດລາຍງານການເມືອງທັງສອງພາກ. ໃນໄລຍະຜ່ານມາ, ໜ່ວຍພັກທະນາຄານນະໂຍບາຍ ເປັນໜ່ວຍພັກໜຶ່ງທີ່ຂຶ້ນກັບຄະນະພັກຮາກຖານທະນາຄານແຂວງຫົວພັນ, ມີພາລະບົດບາດໜ້າທີ່ເປັນເສນາທິການໃຫ້ແກ່ເລຂາຄະນະພັກຮາກຖານທະນາຄານ ໃນການປະຕິບັດແນວທາງນະໂຍບາຍຂອງພັກລັດ, ປະກອບສ່ວນແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າພາຍໃນແຂວງຫົວພັນ, ເອົາໃຈໃສ່ໃນການຮ່ວມຊີວິດປະຈຳເຮືອນເປັນປົກກະຕິ ເພື່ອປັບປຸງກໍ່ສ້າງເຊິ່ງກັນແລະກັນ, ເຮັດໃຫ້ສະມາຊິກມີຄຸນທາດການເມືອງໜັກແໜ້ນ, ເຊີດຊູນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ຮັກສາໄດ້ຄວາມສາມັກຄີພາຍໃນພາຍນອກ ແລະ ມີຄວາມເປັນເອກະພາບຕໍ່ແນວທາງປ່ຽນແປງໃໝ່ຂອງພັກ, ລະບຽບກົດໝາຍຂອງລັດ, ເສີມຂະຫຍາຍສິດເປັນເຈົ້າຕົນເອງ ແລະ ເຮັດສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້. ໄປພ້ອມດຽວກັນນັ້ນ, ບັນດາສະຫາຍຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບັນດາວຽກງານ ເພື່ອໃຫ້ແທດເໝາະກັບສະພາບຄວາມເປັນຈິງ. ໄລຍະຜ່ານມາ, ເລຂາຄະນະໜ່ວຍພັກໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນປົກກະຕິ, ເຮັດໃຫ້ສະມາຊິກພັກພາຍໃນໜ່ວຍມີຄວາມຮັບຮູ້ເຊື່ອມຊຶມ, ເຊື່ອໝັ້ນຕໍ່ການນຳພາຂອງພັກ, ຍົກສູງນ້ຳໃຈຮັກຊາດ, ຮັກລະບອບໃໝ່, ມີສະຕິຕໍ່ການຈັດຕັ້ງ, ຈຳແນກມິດສັດຕູໄດ້ຢ່າງຈະແຈ້ງ, ເຮັດສຳເລັດໜ້າທີ່ການເມືອງທີ່ຂັ້ນເທິງມອບໝາຍໃຫ້. ປັດຈຸບັນໜ່ວຍພັກມີສະມາຊິກທັງໝົດ 17 ສະຫາຍ, ຍິງເກົ້າສະຫາຍ, ສຳຮອງສອງສະຫາຍ. ກອງປະຊຸມຍັງໄດ້ພ້ອມກັນປ່ອນບັດເລືອກເອົາຄະນະໜ່ວຍພັກຊຸດໃໝ່, ຜ່ານການປ່ອນບັດຄັດເລືອກ ແລະ ກອງປະຊຸມຄັ້ງປະຖົມມະລຶກ ໄດ້ເອກະພາບເລືອກຕັ້ງສະຫາຍ ບຸນເຊີຍ ແກ້ວນາຕານ ເປັນເລຂາໜ່ວຍພັກ, ສະຫາຍ ລາວອນ ແກ້ວມະນີຈັນ ເປັນຮອງເລຂາ ທັງເປັນປະທານກວດກາ, ສະຫາຍ ທະວີພັດ ສີລະພອນ ເປັນຄະນະໜ່ວຍພັກ ແລະ ສະຫາຍ ນາງ ກົມມະລີ ບົງວິໄລ ເປັນຮອງປະທານກວດກາ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ.